ປັນນິມິດໝາຍທີ່ດີ ມື້ນີ້ທາງຊົມລົມນິສິດລາວໄດ້ມີໂອກາດເຮັດກິດຈະກຳຕ້ອນຮັບນ້ອງໃໝ່ ເພື່ອສ້າງສຳພັນທະໄມຕີເຊິ່ງກັນແລະກັນ, ຕ່າງບ້ານ, ຕ່າງເມືອງ, ຕ່າງແຂວງ ໄດ້ມີໂອກາດມາສຶກສາຫາຄວາມຮູ້ ແລະ ມື້ນີ້ໄດ້ມີໂອກາດລວມຕົວກັນເປັນພາບທີ່ຫາໄດ້ຍາກ ແລະ ຕົວແທນຈາກສະຖານທູດລາວ ແລະ ພໍ່ແມ່ຄູບາອາຈານໄດ້ມາໃຫ້ຄວາມຮູ້ ແລະ ຂວັນກຳລັງໃຈແກ່ນັກສຶກສາລາວ ແລະ ໄດ້ຟັງຂໍ້ແລກປ່ຽນ ແລະ ປະສົບການຈາກຫົວໜ້າຊົມລົມໃນຫຼາຍປະເທດທີ່ມາສຶກສາໃນ ມຈຣ. ໃນເວລາດຽວກັນນັ້ນ ກໍໄດ້ມີໂອກາດເຮັດກິດຈະກຳເພື່ອສ້າງສຳພັນທະໄມຕີເປັນພີ່ເປັນນ້ອງ ແລະ ມີໂອກາດທຳລາບາສີ ຜູກຂໍ້ຕໍ່ແຂນ ແລກປ່ຽນຂອງຂວັນ ແລະ ໃນເວລານີ້ໄດ້ມອບໃບແຕ່ງຕັ້ງຄະນະບໍລິຫານງານສ່ວນຕ່າງໆໃຫ້ແກ່ນິສິດລາວເຮົາ ແລະ ຫຼັງຈາກນັ້ນ ປະທານຊົມລົມກໍໄດ້ກ່າວປິດລາຍງານ ແລະ